ຄົນລາວຊື່ຈັ່ງໃດວະນະ ວ່າສົມມຸດວ່າໄທ ບໍ່ແມ່ນວ່າເຂົາປິດ ເຂົາບໍ່ໄດ້ປິດສົ່ງນ້ຳມັນໃຫ້ລາວ. ແຕ່ວ່າມຶງເຂົ້າໃຈຢູ່ແມ່ນບໍ່? ກູນີ້ເຂົ້າໃຈ. ເຂົ້າໃຈ. ຄືຢູ່ລາວນີ້ຍັງຕື່ມນ້ຳມັນໄດ້ປົກກະຕິ ເຂົ້າໃຈບໍ່? ພຽງແຕ່ຈະບໍ່ສົ່ງໄປເກີນຂອບເຂດນະ ມຶງເຂົ້າໃຈບໍ່? ບໍ່ ກູນຶກວ່າເປັນຫາ ໂອ້ ໄທເປັນແບບນີ້ ແມ່ນຄັກ ເລີ່ມ ກູຊັງໄທເດ້ ມຶງໄດ້ຄິດຢູ່ບໍ່ ຫຼືມຶງເຂົ້າໃຈ? ຄືຄົນບໍ່ເຂົ້າໃຈນີ້ກໍມີຄືກັນ ເຫັນຄອມເມັນນະ ຄົນທີ່ບໍ່ເຂົ້າໃຈນະ ເຂົາກໍໄປຄອມເມັນວ່າ ເປັນຫຍັງຄືບໍ່ສົ່ງນ້ຳມັນໃຫ້ລາວ ເປັນຫຍັງ? ຖ້າໄທບໍ່ສົ່ງນ້ຳມັນໃຫ້ລາວກໍ ລາວກໍສາມາດຊື້ນ້ຳມັນຈາກປະເທດອື່ນໄດ້ ລາວກໍມີພັນທະມິດອີ່ສັງຢູ່. ຄືບາງຄົນບໍ່ເຂົ້າໃຈ ເຂົາກໍເລີ່ມໄປດ່າເລີຍ. ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ຕອນນີ້ກໍຍັງຢູ່ອຸບົນຄືເກົ່າເດ້ທຸກຄົນ. ຄືມື້ວານນີ້ໄດ້ຖ່າຍຄລິບໄປ ແລ້ວກໍບັງເອີນໄດ້ເວົ້າເລື່ອງນ້ຳມັນໜ້ອຍໜຶ່ງ. ຄືກະມັນມີຫຼາຍຄອມເມັນ ຄອມເມັນຂ້ອຍ ຄືອັນນີ້ຂ້ອຍກໍເຂົ້າໃຈເນາະ ຄືທຳອິດຂ້ອຍກໍບໍ່ເຂົ້າໃຈ ຄິດວ່າໄທນີ້ຢຸດສົ່ງນ້ຳມັນ ເພາະວ່າມັນມີດ່ານເດ້ ດ່ານ ຕມ ຊ່ອງເມັກເນາະ. ປົກກະຕິແມ່ນລາວຈະນຳເຂົ້ານ້ຳມັນ ແລ້ວກະເສັ້ນທາງໃຕ້ແມ່ນຜ່ານດ່ານ ຕມ ຊ່ອງເມັກ. ຄືດຽວນີ້ທາງການໄທກໍໄດ້ປິດດ່ານ ບໍ່ແມ່ນປິດດ່ານດອກ ປິດການສົ່ງນ້ຳມັນຊື່ໆ ເນື່ອງຈາກວ່າມັນກໍມີ ເຂົາເອີ້ນວ່າມີເຫດຜົນຫຼາຍຢ່າງຫັ້ນແຫຼະທຸກຄົນເນາະ. ຄືຂ້ອຍກໍຮູ້ຢູ່ວ່າເຫດຜົນອີ່ສັງ ເຫດຜົນຫຼາຍຢ່າງຫັ້ນແຫຼະ ເພາະວ່າຢ້ານສົ່ງໄປຕໍ່ໄປຂະເໝນອີກ. ອັນນີ້ຄືບາງຄົນ ຄົນລາວນີ້ເຂົາກໍບໍ່ເຂົ້າໃຈ ເຫັນມັນມີຢູທູບຊ່ອງໜຶ່ງນະ ທີ່ລາວໄປເຮັດເປັນຂ່າວ ຄືບາງຄົນລາວກໍວ່າ ໂອ້ຍ ທຳໄມໄມ່ປິດດ່ານເລີຍ ຖ້າໄມ່ສົ່ງນ້ຳມັນໃຫ້ລາວ ທຳໄມ ເລື່ອງແຄ່ນີ້ ໂອ້ ຫຼາຍຢ່າງເຂົາໄປເວົ້າ. ແຕ່ອັນນີ້ຂ້ອຍຊິອະທິບາຍສູ່ຟັງເດີ ຄືອະທິບາຍໃຫ້ຄົນລາວເຂົ້າໃຈນີ້ແຫຼະ ແລ້ວກໍຄົນໄທເຂົ້າໃຈເນາະ. ຄືນ້ຳມັນນີ້ນະ ຢູ່ລາວກໍຍັງຕື່ມໄດ້ປົກກະຕິເດ້ທຸກຄົນ. ພຽງແຕ່ໄທນະຈະບໍ່ສົ່ງໄປເກີນຫັ້ນນະ. ຄືປົກກະຕິ ເຂົ້າໃຈບໍ່? ຄືປົກກະຕິເນາະ ອ້າວ ຂ້ອຍຊິອະທິບາຍແບບງ່າຍໆ ຄືປົກກະຕິຢູ່ລາວນີ້ເນາະ ມື້ໜຶ່ງຈະຮັບນ້ຳມັນປະມານ 1000 ລິດ ແຕ່ບັງເອີນບັດເລີ່ມມີສົງຂອກສົງຄາມ ລາວພັດໄປຮັບນ້ຳມັນປະມານ 5000 ລິດ 6000 ລິດ ມັນກໍເລີ່ມແບບມີຂໍ້ສົງໄສວ່າ ເອົ້າ ເຈົ້າເອົາໄປໃຊ້ອີ່ສັງຫຼາຍແທ້ ບໍ່ແມ່ນເອົາສົ່ງໄປພຸ້ນບໍ? ທາງການໄທກໍເລີຍປິດໄວ້ ແມ່ນບໍ່ອັນ? ຮະ? ແມ່ນບໍ່? ຄືເລື່ອງນ້ຳມັນນີ້ເດ້ ຄືບາງຄົນລາວນີ້ເຂົາບໍ່ເຂົ້າໃຈນະ ເຂົາກໍໄປດ່າຢູ່ວ່າ ເປັນຫຍັງຄືບໍ່ປິດດ່ານເລີຍ? ອັນນີ້ຂ້ອຍເຂົ້າໃຈເດ້ທຸກຄົນ. ມັນຄົນລາວຊື່ຈັ່ງໃດວະນະ ວ່າສົມມຸດວ່າໄທ ບໍ່ແມ່ນວ່າເຂົາປິດ ເຂົາບໍ່ໄດ້ປິດສົ່ງນ້ຳມັນໃຫ້ລາວ. ແຕ່ວ່າມຶງເຂົ້າໃຈຢູ່ແມ່ນບໍ່? ກູນີ້ເຂົ້າໃຈ. ເຂົ້າໃຈ. ຄືຢູ່ລາວນີ້ຍັງຕື່ມນ້ຳມັນໄດ້ປົກກະຕິ ເຂົ້າໃຈບໍ່? ພຽງແຕ່ຈະບໍ່ສົ່ງໄປເກີນຂອບເຂດນະ ມຶງເຂົ້າໃຈບໍ່? ບໍ່ ກູນຶກວ່າເປັນຫາ ໂອ້ ໄທເປັນແບບນີ້ ແມ່ນຄັກ ເລີ່ມ ກູຊັງໄທເດ້ ມຶງໄດ້ຄິດຢູ່ບໍ່ ຫຼືມຶງເຂົ້າໃຈ? ຄືຄົນບໍ່ເຂົ້າໃຈນີ້ກໍມີຄືກັນ ເຫັນຄອມເມັນນະ ຄົນທີ່ບໍ່ເຂົ້າໃຈນະ ເຂົາກໍໄປຄອມເມັນວ່າ ເປັນຫຍັງຄືບໍ່ສົ່ງນ້ຳມັນໃຫ້ລາວ ເປັນຫຍັງ? ຖ້າໄທບໍ່ສົ່ງນ້ຳມັນໃຫ້ລາວກໍ ລາວກໍສາມາດຊື້ນ້ຳມັນຈາກປະເທດອື່ນໄດ້ ລາວກໍມີພັນທະມິດອີ່ສັງຢູ່. ຄືບາງຄົນບໍ່ເຂົ້າໃຈ ເຂົາກໍເລີ່ມໄປດ່າເລີຍ. ຂອບຄຸນທີ່ມຶງເປັນສື່ອີກທາງໜຶ່ງ ເຂົ້າໃຈບໍ່? ແບບ ນຳສະເໜີໃຫ້ຄົນ ຄືຊ່ວງນີ້ມັນເປັນຊ່ວງສົງຄາມນະທຸກຄົນ. ຄືໄທນີ້ກໍຈະປິດຊ່ອງທາງຕ່າງໆຂອງຂະເໝນ. ແມ່ນບໍ່ແລະ? ສົມມຸດວ່າຂາຍນ້ຳມັນໄປປຸບ ບາງທີມັນອາດຈະບໍ່ແມ່ນລາວຂາຍດອກ ສົມມຸດວ່າຂາຍໄປປຸບ ແລ້ວມັນສົ່ງໄປຂະເໝນປຸບ ຂະເໝນກໍເອົານ້ຳມັນໄປໃສ່ລົດ ລົດຖອກ ລົດຖັງ ລົດນັ້ນນີ້ ກໍມາຍິງໄທອີກ. ເຂົາກໍເລີຍປິດ ແບບປິດອັນນີ້ເລີຍນະ ເຂົາເອີ້ນວ່າປິດທໍ່ນ້ຳລ້ຽງເລີຍນະ. ສະແດງວ່າມຶງເຂົ້າໃຈປະເທດໄທຢູ່ ກໍໂອເຄແບບນີ້ ຖ້າມຶງຄິດແບບນີ້ນະ ກໍ ແຕ່ບາງຄົນເຂົາບໍ່ເຂົ້າໃຈເດ້. ຄືຢູ່ລາວນີ້ ທຳອິດຂ້ອຍກໍຄິດຢູ່ ເພາະວ່າຢູ່ລາວນີ້ມັນເຄີຍມີການຂາດແຄນນ້ຳມັນເດ້ ຫວ່າງປະມານຊ່ວງໂຄວິດ 3 4 5 ປີກ່ອນ. ໂອ້ຍ ໄປຊື້ນ້ຳມັນນີ້ຈົນຕ້ອງໄປແຕ່ປະມານ 4 ໂມງເຊົ້າ 4 ໂມງເຊົ້າ ແລ້ວເຂົາໃຫ້ຊື້ຄົນໜຶ່ງມີແຕ່ແກນລອນໜຶ່ງ. ເຂົາໃຫ້ຊື້ແບບໜ້ອຍໆຫັ້ນນະ ຕໍ່ຄົນໜຶ່ງຫັ້ນນະ ແລ້ວກໍເພື່ອຊິຊື້ ບາງທີມຶງລຽນຄິວໄປ ມຶງກໍບໍ່ໄດ້ຊື້. ຄືບາງຄົນລາວນີ້ເຂົາຢ້ານມັນເປັນແບບນັ້ນ ແຕ່ອັນນີ້ໜ້າຈະບໍ່ເປັນແບບນັ້ນເນາະ. ເພາະວ່າ ປຕທ ນີ້ກະຂອງຜູ້ໄທເນາະ ປຕທ ແມ່ນບໍ່? ແມ່ນ. ຢູ່ລາວກໍມີ ປຕທ ເນາະທຸກຄົນເນາະ. ຈະເປັນແຟຣນໄຊສ໌ເນາະ. ຢູ່ລາວກໍມີ ປຕທ ປຕທ ກໍໜ້າຈະບໍ່ໃຫ້ຂາດແຄນນ້ຳມັນດອກເນາະ. ພຽງແຕ່ເຂົາຈະຈຳກັດ ບໍ່ສົ່ງໃຫ້ມັນ ບໍ່ສົ່ງໃຫ້ໄປຫຼາຍກວ່າເກົ່າຫັ້ນນະ. ແມ່ນ. ມັນກໍແປກຫັ້ນແຫຼະ ມັນເອົາ ຕົວມຶງໄປນະກໍເຫັນມັນດອກ. ແປກ. ຕອນກູໄປສົ່ງເມຍມຶງເດືອນທີ່ແລ້ວບໍ່? ເຫັນລົດນ້ຳມັນຫຼາຍກວ່າເກົ່າແມ່ນບໍ່? ກໍສ່ຳນີ້ແຫຼະ ປະມານ 80 100 ຄັນນີ້. ຮອດບໍ່ວ່າ ຄືຕະກີ້ກູເຫັນລົດນ້ຳມັນທີ່ຜ່ານມາເນາະ ທີ່ຜ່ານມາຂ້ອຍກະ ແຕ່ກ່ອນມັນມີແນວນີ້ຢູ່ ເວລາ ລົດນ້ຳມັນມັນຈະໄປຈອດຢູ່ ມໍຊິຂ້າມຂົວປາກເຊຫັ້ນນະ ລົດນ້ຳມັນມັນຈະໄປຈອດ ກໍໜ້າຈະບໍ່ຮອດ 100 ຄັນ. ແຕ່ມັນຂ້າມ ມັນລົ້ນອອກມາພີ້ ຮອດພີ້ ທາງນອກດ່ານພີ້. ບໍ່ເຄີຍເຫັນ ບໍ່ເຄີຍເຫັນທີ່ມັນຫຼາຍປານນັ້ນ ມັນກໍເລີຍແປກໃຈເນາະ ຄົນໄທກໍເລີຍແບບ ເຂົາກໍເລີຍແບບ ຈັບຈຸດ ໄດ້ ຕວດສອບ ໜ້າຈະສົ່ງໄປທາງພຸ້ນບໍ ເຂົາກໍເລີຍແບບ ແ ຕ່ຄົນໄທເຂົາບໍ່ໄດ້ຄິດລັງແກຄົນລາວດອກວ່າບໍ່ໃຫ້ ແມ່ນ ກັກນ້ຳມັນໄວ້ ມັນບໍ່ກ່ຽວ ນ້ຳມັນນະ ເຂົາກໍຈະສົ່ງໄປຂາຍໃຫ້ຄົນລາວປົກກະຕິ ເຂົ້າໃຈບໍ່? ແມ່ນ ແຕ່ເຂົາຈະບໍ່ສົ່ງໄປເກີນຫັ້ນນະ ຄືປົກກະຕິປະເທດລາວນີ້ຮັບຊື້ນ້ຳມັນມື້ 1000 ລິດ ແລ້ວບັງເອີນມື້ນະມາພັດວ່າໄປສັ່ງຊື້ມາ 10,000 ລິດ 10,000 ລິດ 10,000 ລິດ ມັນກໍແປກແລ້ວແມ່ນບໍ່ລະ? ຢູ່ດີມາສົ່ງເປັນແສນລິດ ລ້ານລິດ ມັນກໍບໍ່ແມ່ນແລ້ວເນາະ. ມັນກໍຊິຄືວ່ານັ້ນແຫຼະ ເລື່ອງຂາຍ ໃຜຊິບໍ່ຢາກຂາຍແມ່ນບໍ່ລະ? ໃຜກໍຢາກໄດ້ເງິນຫັ້ນນະ ແຕ່ເຂົາກໍຕ້ອງແບບ ແຕ່ວ່າບ້ານເມືອງກູຍັງເປັນແບບນີ້ເນາະ ແມ່ນບໍ່? ຢູ່ໄທມັນຍັງບໍ່ສະຫງົບເດ້. ປົກກະຕິນີ້ຂະເໝນກໍຊື້ອັນນັ້ນບໍ່? ຊື້ນ້ຳມັນກັບໄທແມ່ນບໍ່? ເອີ ແຟຣນໄຊສ໌ໄທ ເວົ້າງ່າຍໆຊະ. ປຕທ ກໍມີບໍ່ຢູ່ຂະເໝນ? ມີ ທີ່ມັນລົບໃນຄລິບຫັ້ນເດ້ ທີ່ມັນໄປພົ່ນໄປຫຼອກ ປຕທ ໄປສີດອອກວ່າເຊົາຊື້ຫຍັງຫັ້ນ. ບໍ່ ອັນນີ້ມັນເປັນອັນຫຍັງມັນ? ໂອ້ ປົກກະຕິໄທກໍຊື້ນ້ຳມັນກັບ ໄທວ່າແຕ່ ຂະເໝນ ຂະເໝນກໍຊື້ນ້ຳມັນກັບໄທ. ແມ່ນ ເພາະວ່າ ຄືສົມມຸດວ່າ ຄືເຮົາປິດດ່ານນີ້ ຂະເໝນມັນຊິໄປຊື້ນ້ຳມັນຢູ່ໃສ? ແຕ່ວ່າເຫັນໃນຂ່າວນະ ມີເຮືອ ດຽວນີ້ໄທຈັກເຂົາແບນປ້ຳນ້ຳມັນຫຍັງວະ ຫຍັງວະ ບໍ່ຈື່ ບໍ່ຂໍອອກຊື່ຊະ. ຂະເໝນແບນບໍ່ ອີຫຍັງ? ໄທ ມຶງໄດ້ເບິ່ງຂ່າວບໍ່? ມັນມີປ້ຳນ້ຳມັນໜຶ່ງນະ ທີ່ໄປລັກຂາຍນ້ຳມັນໃຫ້ຂະເໝນ. ເຮືອໃຫຍ່ໆໄປຈອດຢູ່ໃນທະເລຂະເໝນ ແລ້ວກໍໄປລັກຂາຍນ້ຳມັນ. ມານີ້ຄົນໄທເຂົາກໍເລີຍແບນປ້ຳນ້ຳມັນຕົວນັ້ນເລີຍ. ແຕ່ບໍ່ຮູ້ວ່າປ້ຳນ້ຳມັນໃດວະ. ບໍ່ຮູ້ ໄດ້ຍິນຜ່ານໆຊື່ໆ ບໍ່ໄດ້ຫາຂໍ້ມູນ. ກູນີ້ຄືເບິ່ງຂ່າວຕະຫຼອດວະ. ເບິ່ງແຕ່ຂ່າວໄທນະ ແຕ່ຄົນໄທບາງເທື່ອກໍຍັງບໍ່ຮູ້. ບໍ່ ກູກໍເບິ່ງເດ້ ມັນມີເລື່ອງມີລາວ ເລື່ອງນ້ຳໝອກ ເລື່ອງນ້ຳມັນຫຍັງ ກູກໍເບິ່ງເດ້. ໂອ້ ບິກໃຫຍ່ຫົວໃຈໄທຕົວນີ້ສູ. ທຳອິດເນາະ ອັນນີ້ບໍ່ຮູ້ຄືກັນເດີ ມຶງບອກ ຫຼັງຈາກກູເບິ່ງຂ່າວມາປະມານ 1 ນາທີນີ້ແຫຼະ. ໄທປິດການສົ່ງນ້ຳມັນຈາກຝັ່ງລາວຊ່ອງເມັກ. ອ້າວ ກູວ່າຕາຍຄັກ ກູກໍໂທໄປຫາເມຍກູ ເຈົ້າໄປຕື່ມນ້ຳມັນ ຊື້ນ້ຳມັນໄວ້ເດີ ຂ້ອຍຢ້ານນ້ຳມັນມັນບໍ່ມີ. ໂອ້ ເຮົາບໍ່ຮູ້ເດ້. ໂອ້ ຊ່ວງໜຶ່ງເນາະ ຊ່ວງໃດວະ? ຊ່ວງໜຶ່ງມັນກໍເຄີຍປິດ ປິດ ແຕ່ວ່າ ບໍ່ແມ່ນປິດດອກ ນ້ຳມັນມັນບໍ່ມີຫັ້ນນະ ນ້ຳມັນມັນຂາດ ມັນຫາຊື້ຍາກ. ຄືມື້ວານນີ້ກູກໍໂທໄປຫາເມຍກູວ່າໄປຕື່ມນ້ຳມັນໄວ້ແດ່ ກູວ່າຢ້ານບໍ່ມີນ້ຳມັນ. ອັນນີ້ບໍ່ຮູ້ເດ້. ຄືບາງຄົນນີ້ເຂົາບໍ່ຮູ້ ເຂົາກໍໄປດ່າ ເອີຍ ເຮັດຈັ່ງຊັ້ນຄືບໍ່ປິດດ່ານເລີຍບໍ່ ວ່າຊັ້ນ. ຄັນປິດດ່ານຕາຍເບິດ. ໂອ້ ຄົນລາວນີ້ຕາຍເບິດ. ຄົນລາວບາງຄົນບໍ່ເຂົ້າໃຈກໍຊິຮ້າຍໄທແຫຼະ. ຫາ ບາງຄົນບໍ່ເຂົ້າໃຈ ບາງທີກໍພວກທີ່ແບບ ເຂົາເອີ້ນວ່າພວກທີ່ແບບຫົວໂບລານອີ່ຫຍັງຫັ້ນນະ. ມານີ້ຄົນໄທກໍ ໂອ້ຍ ຄົນລາວນີ້ແຫຼະຄືທາດແທ້ຂອງຄົນລາວ. ມັນບໍ່ແມ່ນເດ້ທຸກຄົນ ອັນມັນກໍເປັນບາງຄົນຊື່ໆ ບາງຄົນທີ່ເຂົາບໍ່ມັກ ເຂົາກໍອັນນີ້ແຫຼະ. ແຕ່ສຳລັບຂ້ອຍນີ້ ຂ້ອຍບໍ່ໄດ້ຄິດແບບນັ້ນເດ້. ມັນກໍເປັນການດີ ແຕ່ວ່າມັນກໍຕ້ອງປົກປ້ອງປະເທດຕົວເອງ ບ້າບໍ່ເນາະ. ແມ່ນແຫຼະ ກໍດີແລ້ວມຶງນັ່ງເວົ້າເລື່ອງນີ້ໃຫ້ຄົນລາວສ່ວນຫຼາຍເຂົາເຂົ້າໃຈເນາະ ເພາະວ່າຄົນເບິ່ງມັນກໍຫຼາຍແລ້ວ ຄືເປັນຫໍກະຈາຍຂ່າວໃຫ້ ກໍຕ້ອງ ຕົວແທນ. ຄັນເປັນກູ ສົມມຸດວ່າ ສົມມຸດກູເນາະ ສົມມຸດວ່າກູຜະລິດລູກປືນເນາະ ໂອ້ຍ ສົ່ງໄປຂາຍໄປກ່ອນ. ມີສົງຄາມກັນປຸບ ກູກໍບໍ່ຂາຍແລ້ວ ອັນນີ້ແມ່ນບໍ່ເດ້? ຄືກັນນັ້ນ. ອັນນີ້ກໍຊ່ຳ ອັນນີ້ກໍສົມມຸດວ່າຄັນຂາຍນ້ຳມັນໄປເນາະ ເຂົາກໍຕ້ອງອັນນີ້ໄວ້ກ່ອນແລ້ວເວີຍ ກັນໄວ້ກ່ອນຫັ້ນແຫຼະ. ເອົາໄປເຕີມ BM 21 ນີ້ກໍ ເອົາມາຍິງໄທມັນກໍບໍ່ແມ່ນ ແມ່ນບໍ່ລະ? ແມ່ນແຫຼະ. ກໍບໍ່ຕ່າງກັນ ຄືມຶງປຽບທຽບຫັ້ນແຫຼະ. ແມ່ນໆ ອັນນີ້ກໍຕ້ອງເຂົ້າໃຈເດີທຸກຄົນເດີ ຄືຄົນລາວນະ ຖ້າເບິ່ງຄລິບນີ້ເຂົ້າໃຈເດີ ບັກຫ່າເອີຍ ເຂົ້າຂ້າງແຕ່ໄທວ່າຊັ້ນ. ອັນນີ້ອະທິບາຍສູ່ທຸກຄົນຟັງຊື່ໆ ຄືຂ້ອຍເຂົ້າໃຈເດ້ນີ້. ຢາກໃຫ້ທຸກຄົນເຂົ້າໃຈຄືບິກໃຫຍ່ເຂົ້າໃຈນັ້ນແຫຼະທຸກຄົນ. ຄົນໄທປະສົງແຄ່ນັ້ນແຫຼະ ແຄ່ຢາກໃຫ້ເຫດການຢູ່ໄທກັບຂະເໝນສະຫງົບ. ອັນນີ້ບໍ່ຮູ້ວ່າຢູ່ດ່ານອື່ນເຂົາກໍປິດບໍ່ ແຕ່ວ່າເຫັນສ່ວນຫຼາຍມີແຕ່ດ່ານຊ່ອງເມັກ ຄືໜອງຄາຍນີ້ປິດບໍ່? ໜອງຄາຍກໍບໍ່ໄດ້ປິດແມ່ນບໍ່ແຫຼະ? ອອກຂ່າວມັນປິດແລ້ວບໍ່? ປິດຄືກັນບໍ່? ປິດເບິດແລ້ວເນາະທາງລາວ. ອອກຂ່າວເມື່ອວານບໍ່ ຫຼືເຊົ້າວະ ເຫັນແວບໆ. ຄວາມໝາຍກໍບໍ່ເຖິງຂັ້ນວ່າປິດດອກ. ຢູ່ໄທນີ້ກໍ ຂ້ອຍໄປເຫັນຄົນຄອມເມັນເນາະ ຄືປ້ຳນ້ຳມັນ ປຕທ ນີ້ກໍຍັງຕື່ມໄດ້ປົກກະຕິ ເຂົ້າໃຈບໍ່? ກູເຫັນຄົນລາວເຂົາມາອອກຂ່າວຢູ່ ຄົນລາວໄປເມັນຫຍັງເກາະ ຢູ່ໜອງຄາຍນະ. ໂອ້ ຂະເໝນມັນບໍ່ກ້າຊື້ນ້ຳມັນຫຍັງດອກ ອ້ອມຈາກໜອງຄາຍ ວຽງຈັນແມ່ນບໍ່ ມາຂ້າມລາວ ປາກເຊ ໄປຂະເໝນ ມັນບໍ່ກ້າຊື້ດອກ ບາງຄົນກໍ ໂອ້ຍ ເປັນຫຍັງຊິບໍ່ກ້າຊື້ ມັນບໍ່ໄດ້ໄກປານນັ້ນ ຂະໜາດເຂົາຊື້ອີ່ຫຍັງເຂົາເອີ້ນວ່າ ຊື້ອາວຸດມາແຕ່ພຸ້ນ. ເຫັນຄົນລາວບາງຄົນຄອມເມັນ ຂ້າມນ້ຳຂ້າມທະເລເຂົາຍັງຊື້ມາ ເປັນຫຍັງເຂົາຊິຊື້ບໍ່ໄດ້ເນາະ ຄັນຂະເໝນມັນຢາກຊື້ນະ. ບາງທີກໍ ຄືອັນນີ້ກໍບໍ່ ອັນນີ້ເຮົາບໍ່ຮູ້ເດ້ທຸກຄົນເນາະ ບາງທີອາດຈະແບບ ລາວຊື້ນ້ຳມັນມາຫຼາຍໆ ແລ້ວກໍໄປສົ່ງຂາຍໃຫ້ຂະເໝນບໍ່? ເອົາເປີເຊັນໜ້ອຍໜຶ່ງກໍມີແມ່ນບໍ່ລະ? ຫຼືວ່າ ຄືມັນດຣາມາຊ່ວງນັ້ນເນາະ ດຣາມາໜຶ່ງນີ້ຄື ປ້ຳນ້ຳມັນຝັ່ງໄທສົ່ງຜ່ານ ບໍ່ຢາກສົ່ງຂະເໝນເດ້ ກໍສົ່ງຜ່ານລາວໄປບໍ່? ອັນນີ້ເຮົາກໍບໍ່ຮູ້ເດ້ ເພາະວ່າມັນເປັນຈັ່ງໃດ. ຄົນໄທກໍບໍ່ໄດ້ວ່າຊິດີ 100% ຄືວ່າ ແມ່ນ ເລື່ອງເງິນເລື່ອງທອງເນາະ ເຮົາກໍບໍ່ຮູ້ເນາະ. ເລື່ອງເງິນເລື່ອງທອງມັນບໍ່ເຂົ້າໃຜອອກໃຜເນາະທຸກຄົນເນາະ. ບາງຄົນກໍມາດ່າເຂົາລາວ ເອີ ມຶງຂາຍນ້ຳມັນໃຫ້ ອັນນີ້ບາງທີກໍ ຄືລາວກໍ ມັນບໍ່ທັນຜິດກັບຂະເໝນນີ້ເດ້ ມັນແບບບາງຄົນເຂົາຢາກຄ້າຂາຍນະ ເອົ້າ ມຶງຊື້ມາ ກູກໍຊື້ໄປ. ກໍແບບຈີນຂາຍອັນອາວຸດໃຫ້ອັນນັ້ນແຫຼະ ແມ່ນບໍ່ລະ? ຂາຍອາວຸດໃຫ້ຂະເໝນຫັ້ນແຫຼະ. ແຕ່ແນວນີ້ເຂົາ ຄືຈີນຂາຍໃຫ້ຂະເໝນ ຈີນກໍບໍ່ໄດ້ ເຂົາກໍບໍ່ໄດ້ຄິດຫຍັງ ເຂົາກໍເປັນ ເຂົາເຮັດມາຂາຍເດ້ ເຂົາເຈົ້າ ແມ່ນ ເຂົາເຮັດມາຂາຍ ເຮັດໄດ້ຊັ້ນ ໃຜຊື້ກໍຂາຍຫັ້ນແຫຼະ ຊິວ່າຈັ່ງໃດ ແມ່ນ ຄັນເຂົາເຮັດມາຂາຍເດ້. ແຕ່ວ່າເຂົາເປັນຈີນ ເຂົາບໍ່ໄດ້ມີບັນຫາກັບໄທເນາະ ເຂົາກໍຂາຍຕາມປົກກະຕິເຂົາ ບໍ່ມີບັນຫາກັບໄທ ບໍ່ມີບັນຫາກັບຂະເໝນ ໃຜຊື້ມາຂ້ອຍກໍຂາຍ ຂ້ອຍຜະລິດຂາຍເດ້ ແມ່ນ ຂ້ອຍຢາກໄດ້ເງິນເດ້. ແຕ່ນີ້ມັນເລື່ອງນ້ຳມັນນີ້ມັນໂດຍຕົງ ມັນໄທກັບຂະເໝນແມ່ນບໍ່ລະ? ດີແລ້ວ ກວດປິດໄວ້ດີແຫຼະ ຂ້ອຍກໍຢາກໃຫ້ສົງຄາມມັນເຊົາໄວໆເນາະທຸກຄົນເນາະ. ຄືມື້ນີ້ຂ້ອຍ ມື້ນີ້ຍັງບໍ່ຮູ້ຫຍັງນະ ກູເບິ່ງຂ່າວເມື່ອກີ້ນີ້ນະ ທະຫານພລີຊີບອີກສອງນາຍ. ກູໄດ້ເບິ່ງຂ່າວຢູ່ ຄາແຕ່ຕັດຫຍ້າ. ມັນເປັນແບບວ່າ ຄືຂ້ອຍຈະເບິ່ງຂ່າວເລື່ອນຕະຫຼອດ ເລື່ອນຕະຫຼອດ ແລ້ວກໍມັນເຫັນ ເຫັນຕະຫຼອດ. ມື້ອື່ນກໍຊິກັບອັນນັ້ນເນາະທຸກຄົນເນາະ ກໍສູ້ໆເດີ. ບ້ານບໍ່ອັນກໍຍ້າຍໄປຍ້າຍມາຢູ່ແມ່ນບໍ່? ເອີ ຍ້າຍໄປຍ້າຍມາ. ເຫັນຄລິບ ໂອ້ ກໍເມື່ອຍໄປແຕ່ອີ່ຕົວເລີຍ ຄືຜູ້ປ່ວຍຕິດຕຽງ ມັນຍັງຍາກໃນການຍ້າຍນະ ຫາມໄປຫາມມາອີກ ຫາມໄປຊິໂຕນສັງຂານເນາະ. ຄັນບໍ່ຍ້າຍອອກມາກໍຈັກມັນຊິໄປບຶ້ມໃສ່ເຮືອນໃຜລະແມ່ນບໍ່? ຊິແລ່ນກໍແລ່ນບໍ່ທັນ ຄົນມີຂາແລ່ນທັນຢູ່ນັ້ນແຫຼ້ວ ຄົນປ່ວຍຕິ. ຄືບາງຄົນມັນບໍ່ເຂົ້າໃຈໄດ້ວ່າ ເອີ ເປັນຫຍັງໄທມັນເໜືອກວ່າ ຄືບໍ່ເອົາໄປລະເບີດໄປຖິ້ມໃຫ້ມັນສິ້ນຊາກຫຍັງໄປເລີຍ. ເອີ ມຶງລອງບອກຈຸດນີ້ເບິ່ງໃຫ້ຄົນທຸກຄົນເຂົ້າໃຈ ມຶງເຂົ້າໃຈແນວໃດ? ອັນນີ້ກູເຂົ້າໃຈໄດ໋ ເນື່ອງຈາກວ່າໄທນີ້ມີສັນຍາເດ້. ເຂົ້າໃຈແນວໃດ? ເອົາ ເປັນຫຍັງໄທຄືບໍ່ເຕັມທີ່? ໄທນີ້ມີສັນຍາ ມຶງເຂົ້າໃຈບໍ່? ຄືສັນຍາສົງຄາມນີ້ ປົກກະຕິນີ້ເຈົ້າ ສົມມຸດວ່າເຈົ້າຍິງປືນໃຫຍ່ມາ ເອີ ຝ່າຍນີ້ກໍຕ້ອງຍິງປືນໃຫຍ່ມາກັບ ຫ້າມໃຊ້ອາວຸດທີ່ມັນຮຸນແຮງກວ່າກັນຫັ້ນນະ. ສອງນີ້ກໍຄືຫ້າມພົນລະເຮືອນ. ເອີ ເຂົ້າໃຈບໍ່? ຫ້າມທຳລາຍພົນລະເຮືອນ. ຄືຈຸດ ເຂົາເອີ້ນວ່າລົດຫຍັງຂອງມັນນະ? ຈຸດລົດ BM ບໍ່? BM 21 ບໍ່? BM 21. ຄືຕາມທີ່ເບິ່ງຂ່າວນີ້ ໄທກໍຮູ້ວ່າຢູ່ຈຸດໃດ ແຕ່ຊິເອົາລະເບີດໄປຖິ້ມໃສ່ມັນບໍ່ໄດ້. ມັນໄປຢູ່ເຮືອນຄົນໃນໝູ່ບ້ານເຕັມຢູ່ ມຶງກໍເຫັນແຕ່ວ່າ ຄືກາງບ້ານນີ້ເປັນເຕັມແຕ່ໝູ່ບ້ານ. ຄືຂະເໝນກໍ ມຶງຫ້າມອອກເດີ ຫ້າມອອກແຕ່ບ້ານເດີ ບັກນີ້ ບໍ່ຕ້ອງອົບພະຍົບ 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 ຢູ່ນີ້ເບິດແຫຼະ ຕາຍກໍຕາຍນຳກັນເຮົາ. ລົດກໍໄປຕັ້ງຢູ່ນະ ແລ້ວກໍຍິງຈິ້ວ ຈິ້ວ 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 ຈິ້ວ. ມານີ້ຖາມວ່າໄທບໍ່ ໄທກໍເຫັນບັດນີ້ ສົມມຸດຂີ່ຍົນໄປ ແມ່ງຄົນເຕັມຢູ່ ມຶງຊິໄປຖິ້ມໃສໄດ້ບັດນີ້? ຄືໄທມັນກໍມີອັນນະ ກົດໝາຍຂອງມັນຢູ່ ກົດໝາຍໂລກຂອງມັນຢູ່ ເຮົາຊິໄປເຮັດຖິ້ມໃສ່ມັນກໍບໍ່ໄດ້. ເຫັນບໍ່ ມັນເປັນຫຍັງມັນຄືບໍ່ຈົບບໍ່ສິ້ນຈັກເທື່ອ ອັນນີ້ຊີ້ແຫຼະ. ໄທກໍເປັນປະເທດທີ່ໃຫຍ່ກວ່າ ກໍບາງປະເທດຊິວ່າໄທໄດ້ປຽບ ແຕ່ວ່າໄທກໍເຮັດໃນກະຕິກາ. ແມ່ນ ມັນເຮັດໃນກະຕິ ຄັນບໍ່ເຮັດໃນກະຕິການະ ອາເມລິກາມັນກໍຍຶດເອົາເບິດແລ້ວທົ່ວໂລກນີ້. ແມ່ນບໍ່ແຫຼະ? ແມ່ນແລ້ວ. ເອົາປະເທດໃຫຍ່ປຸບ ໂອ້ ກູຢາກໄດ້ປະເທດນີ້ ຂີ່ໄປຖິ້ມບຶ້ມ ບຶ້ມ ບຶ້ມ ເອົາ ຖິ້ມບຶ້ມ ບຶ້ມ ບຶ້ມ ເອົາ ນະ ມັນກໍມີກົດໝາຍຂອງມັນຄືກັນ. ຕ້ອງມີກົດໝາຍໂລກ ຄືວ່ານະ ສານໂລກ ທູດໂລກເນາະ. ຄັນຢາກໃຫ້ມັນຈົບມັນສິ້ນກໍມີແຕ່ ເອົາ ມີແຕ່ປະກາດ ຂະເໝນມີທະຫານເທົ່າໃດ ຄັດອອກມາເນາະ ຢືນຢູ່ຊາຍແດນເລີຍ ເອົາ ໃສ່ກັນ ໃສ່ກັນໂລດບັດນີ້ ແລ້ວໃຫ້ມັນແລ້ວ ໃຫ້ມັນທົ່ວໄປເບິດຊະ. ຂະເໝນບໍ່ເຮັດແນວນັ້ນຕິລະ? ມັນກໍຈອບຢູ່ ຈອບຢູ່ໃນເຮືອນຄົນພຸ້ນເວີຍ. ດຽວກູຈະເອົາສິ້ນໃຫ້ມັນໃສ່ຢູ່ ທະຫານຂະເໝນນີ້. ເອີ ມັນຄື ເປັນຕາຊັງແຮງເວີຍ. ມັນເປັນແບບສະໄຕແບບກອງໂຈນ ມາຈອບກໍຈອບຢູ່ໃນໝູ່ບ້ານນະ ເຂົາເອີ້ນວ່າເອົາປະຊາຊົນເປັນເກາະກຳບັງນະ. ເອີ ແມ່ນ. ຄືໄທກໍເຮັດບໍ່ໄດ້ອີກ ຄືຂະເໝນມັນບໍ່ໄດ້ສົນເດ້ບັດນີ້. ເອົາ ກູບໍ່ໄດ້ສົນພະສົນຈົວແລ້ວ ຂ້ອຍຍິງໄປມົ້ວ ໄດ້ຕົກເສຍໄປກໍແລ້ວຕິ. ແຕ່ປະຊາຊົນເຈົ້າຂອງຍັງບໍ່ສົນຢູ່. ຕາຍເລີຍ. ໂອ້ຍ ອັນນີ້ອະທິບາຍເລື່ອງນ້ຳມັນຊື່ໆ ທຸກຄົນ ມັນຊິເປັນເລື່ອງໃໝ່. ໄປ ດຽວເຮົາຊິອອກໄປນອກກ່ອນເນາະທຸກຄົນເນາະ. ອັນນີ້ຖ້າຄົນລາວເບິ່ງຄລິບນີ້ກໍເຂົ້າໃຈນຳກັນເດີທຸກຄົນ ຢ່າໄປດ່າໂລເລເດີ ມັນບໍ່ແມ່ນເດ້. ຂອບຄຸນ. ອັນນີ້ຂ້ອຍບໍ່ໄດ້ເຂົ້າຂ້າງປະເທດໄທເດ້ ອັນນີ້ຂ້ອຍອະທິບາຍໃນມຸມທີ່ຂ້ອຍເຂົ້າໃຈໃຫ້ທຸກຄົນຟັງຊື່ໆ. ຄືຢູ່ລາວນີ້ກໍຕື່ມນ້ຳມັນໄດ້ປົກກະຕິເດີ ບໍ່ຕ້ອງເປັນຫ່ວງວ່າ ເອີຍ ປິດດ່ານໄດ້ຊິມີນ້ຳມັນຕື່ມ ຄັນບໍ່ມີນ້ຳມັນຕື່ມ ດຽວກູຊິແຈ້ງອີກບາດໜຶ່ງ. ເອີ ດຽວໄປສົ່ງ. ດຽວຊິບອກດອກວ່າ ເອີ ນ້ຳມັນບໍ່ມີເດີ ຂ້ອຍຊິເຂົ້າມາຊື້ກັບບ່າວອັນຊະ ມາຊື້ຢູ່ໄທແລ້ວກໍຂ້າມໄປ ມັນບໍ່ໄດ້ຍາກດອກ ເພາະວ່າຄົນລາວກໍ ມັນກໍເຂົ້າມາໄທໄດ້ປົກກະຕິເດ້. ເຫັນຄົນລາວປົກກະຕິເດີ. ຄັນອັນນັ້ນບໍ່ໄດ້ກໍເຂົ້າມາຊື້ອີກຫຍັງອີກຈັ່ງ. ຄົນລາວຄົນຕ່າງປະເທດ ມັນກໍເຂົ້າມາໄດ້ຢູ່. ກວ່າຄັນຊິເຂົ້າມາເນາະ ເອົາ ສົມມຸດວ່າປ້ຳ ປຕທ ເປີດຊ່ຳນີ້ເນາະ ປຸບ ອໍ ນ້ຳມັນຂ້ອຍເບິດແລ້ວເດີນີ້ ເອົາ ລາຍງານໄປ ຂ້ອຍຢາກໄດ້ປະມານຈັກ 1000 ລິດ ຊິເອົາມາຕື່ມໃສ່ສາງ ເຂົາເອົາມາສົ່ງ 1000 ລິດ. ກໍເຈົ້າໜ້າທີ່ມາໃນລົດ ເອົາລົງນີ້ແທ້ບໍ່ ຫັ້ນນະ ມັນຊິຍາກອີສັງ. ກໍໄດ້ຄືກັນແນວນັ້ນ. ວ່າຄັນສັ່ງໄປເປັນໝື່ນເປັນແສນລິດ ເປັນກູ ກູກໍເອົາ ເອົາໄປອີຫຍັງວະ ບໍ່ແມ່ນໄປເອົາໃຫ້ປະເທດຂະເໝນມາຍິງກູບໍ່ ເຂົາກໍຄິດໄວ້ນັ້ນແຫຼະເນາະ. ເປັນຂ້ອຍ ຂ້ອຍກໍ ເປັນປະເທດຂ້ອຍ ຂ້ອຍກໍບໍ່ຂາຍໃຫ້ຄືກັນຫັ້ນແຫຼະ. ໃຜຊິແບບເລື່ອງຢາກຂາຍ ໃຜກໍຢາກຂາຍດອກ ມັນກໍຢາກໄດ້ເງິນເບິດຫັ້ນແຫຼະເນາະ. ຂອບຄຸນບິກໃຫຍ່ທີ່ນຳສະເໜີເລື່ອງລາວທີ່ວ່າເປັນຈິງ ສ່ຳເປັນຈິງ 100% ຊະ ທີ່ບິກໃຫຍ່ເວົ້າມາ. 100 ເປັນ 100 100 ເນາະ. 100 ແລ້ວ. ອັນນີ້ບໍ່ໄດ້ເຂົ້າຂ້າງເດີທຸກຄົນ ດຽວວ່າ ໂອ້ຍ ອວຍ ຂ້ອຍບໍ່ໄດ້ອວຍເດ້ ອັນໃດມັນ ອັນນັ້ນຂ້ອຍກໍເວົ້າຫັ້ນແຫຼະເນາະ ອັນໃດມັນ ຖືກເຂົາກໍເວົ້າ ອັນນັ້ນບໍ່ຖືກເຂົາກໍເວົ້າ ຕາມສະໄຕມຶງເວົ້າແທ້ຢູ່ແລ້ວນະ ຕາມ ບໍ່ໄດ້ຕໍ່ແດ່ໃສ່ກັນຄືວ່າເນາະ. ກູຊິເປັນຄົນລາວຫົວໃຈໄທເລີຍນີ້. ຕໍ່ໄປອະນາຄົດກູຢາກເປັນທະຫານໄທບໍ່ຈັກ. ດຽວເທື່ອມີແມວມອງ ມີ ແມວມອງເລື່ອງແບບເຮັດພອກເຮັດເພງຊະ ແມວມອງ ຂັດໄປຍິງກັບຊາຍແດນ. ແມວມອງນີ້ມັນເວົ້າດີເວີຍ ມັນຮັກໄທ ເອົາໄປລົບນຳແມ່ນາ ໄປຢູ່ບໍ່? ຖາມເມຍກ່ອນແຫຼະ ຖາມລູກຖາມເມຍກ່ອນແຫຼະ. ເຮັດໄດ້ຊະ ຖາມລູກເມຍບໍ່ໃຫ້ມາ ມັນຊິມາຈັ່ງໃດເນາະ. ແມ່ນແຫຼະ ເລື່ອງເປັນເລື່ອງຕາຍເນາະ ລົບ. ແມ່ນຊິຄືໃນເກມເນາະ ຕາຍແລ້ວກໍເກີດໃໝ່. ເອົາ ສູ້ໆເດີທຸກຄົນ ເປັນກຳລັງໃຈໃຫ້ທະຫານໄທທຸກຄົນ ເປັນກຳລັງໃຈໃຫ້ຄົນໄທທຸກຄົນເນາະ ທີ່ຢູ່ຊາຍແດນ. ດຽວນີ້ກໍເສຍຊີວິດຫຼາຍ ຟ້າວໃຫ້ມັນຈົບໄວໆຊະທຸກຄົນເອີຍ. ຂ້ອຍກໍຢາກໄປທ່ຽວແຫຼະ ໄປທ່ຽວຊາຍແດນແຫຼະ. ບາຍບາຍເດີທຸກຄົນ. ບາຍບາຍທຸກຄົນ.